ເປັນຄົນທີ່ເຂົ້າຫ້ອງນ້ຳເທື່ອໜຶ່ງເປັນຊົ່ວໂມງ ມັນແມ່ນແທ້ຫຼືບໍ່ເນາະ? ແມ່ນແທ້ເນາະ ແຕ່ບາງເທື່ອກະເກີນຊົ່ວໂມງກະມີເນາະ. ສະບາຍດີ ມື້ນີ້ມາພົບກັບພວກເຮົາຢູ່ໃນລາຍການຢາກຍິ້ມຄອມເມດີເນາະ. ຄືມື້ນີ້ເຮົາຈະມາສຳພາດບ່າວຫີນເນາະ ຫຼັງຈາກໄດ້ຮັບການແຈ້ງການວ່າເປັນຄົນທີ່ເຂົ້າຫ້ອງນ້ຳເທື່ອໜຶ່ງເປັນຊົ່ວໂມງ ແລ້ວເຮົາກໍຈະມາຖາມຕົວຈິງເບິ່ງເນາະວ່າມັນແມ່ນແທ້ຫຼືບໍ່ເນາະ. ມາພົບກັບບ່າວຫີນກັນເລີຍເນາະວ່າມັນແມ່ນແທ້ຫຼືບໍ່ເນາະ. ສະບາຍດີ ເຈົ້າ ສະບາຍດີ. ລອງເວົ້າມາເບິ່ງເນາະວ່າ ມັນແມ່ນແທ້ຫຼືບໍ່ເນາະວ່າ ເຈົ້າເປັນຄົນທີ່ເຂົ້າຫ້ອງນ້ຳດົນເປັນຊົ່ວໂມງຊີ້ນະ ມັນແມ່ນຄວາມຈິງຫຼືບໍ່? ໂດຍ ແມ່ນແທ້ເນາະ ແຕ່ວ່າບາງເທື່ອກະເກີນຊົ່ວໂມງກະມີ. ແລ້ວເຈົ້າເຂົ້າໄປເຮັດຫຍັງຢູ່ໃນຫ້ອງນ້ຳດົນປານນັ້ນນະ? ຕອນແລກກະຄິດວ່າເຂົ້າໄປຖ່າຍໜັກຖ່າຍເບົາຫັ້ນແຫຼະເນາະ ແຕ່ພໍເຮົາເປີດໂທລະສັບຂຶ້ນມາເບິ່ງ ແລ້ວເຮົາກະລືມທຸກຢ່າງໄປເລີຍເນາະວ່າຕົວເອງກຳລັງຢູ່ໃນຫ້ອງນ້ຳຢູ່. ແລ້ວສ່ວນໃຫຍ່ເຈົ້າເຂົ້າໄປເບິ່ງຫຍັງຢູ່ໃນຫ້ອງນ້ຳ? ສ່ວນຫຼາຍກະຈະເບິ່ງຄລິບຕະຫຼົກເນາະ ຫຼືບໍ່ບາງທີກະເບິ່ງໜັງເນາະ. ນັ່ງດົນໆນີ້ ເຄີຍຮູ້ສຶກຂາຊາບໍ່? ອັນນີ້ບໍ່ແມ່ນພຽງແຕ່ຂາຊາເນາະ ບາງເທື່ອຈົນລຸກບໍ່ໄດ້ເນາະ ເວລາເຮົາລຸກຂຶ້ນມາຍ່າງ ກະຍ່າງຄືອັນຫຸ່ນຍົນຫັ້ນນະ ເຄີຍເຫັນຫຸ່ນຍົນຍ່າງບໍ່ ເປັນແບບໃດ? ແບບນັ້ນເລີຍ. ແລ້ວມີຄົນໃນເຮືອນເຄີຍເວົ້າໃຫ້ເຈົ້າບໍ່ວ່າເຂົ້າຫ້ອງນ້ຳດົນໆນີ້? ມີເນາະ ອັນນີ້ເນາະ ມີ ຄືເມຍເນາະ ລາວຖ້າດົນເນາະ ແລ້ວລາວກະມັກຈະທ້ວງເນາະ ມັກຈະເວົ້າວ່າ ເອົາເສື່ອເອົາໝອນເຂົ້າໄປນຳບໍ່? ແລ້ວເຈົ້າເຄີຍຄິດທີ່ຈະເລີກຫຼິ້ນບໍ່ ໂທລະສັບເວລາເຂົ້າຫ້ອງນ້ຳນີ້ນະ? ກະຄິດວ່າໄດ້ເດ້. ອີ່ຫຼີຕິວ່າເຊົາໄດ້ຫັ້ນ? ໄດ້ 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 ຖ້າວ່າມື້ໃດທີ່ບໍ່ໄດ້ເອົາໂທລະສັບເຂົ້າໄປຊາກເວລາ ຫຼືວ່າເວລາທີ່ບ່າວຫີນຊາກແບັດໄວ້ຊີ້ນະ ມັນກະຕອນນັ້ນແຫຼະ ກະຄືເຮົາເຊົາຫຼິ້ນໂທລະສັບໄດ້ເນາະ.